ອ້າວ ສະບາຍດີພີ່ນ້ອງ FC ເບິດສູ່ຄູ່ທຸກຄົນທີ່ເຂົ້າມາຕິດຕາມຊ່ອງແອນນາເນາະ. ມື້ນີ້ແອນນາມາເບິ່ງເຮືອນສວນໂຕນີ້ເນາະ ເພິ່ນຊິຂາຍເນາະ. ເຮົາໄດ້ມາເບິ່ງໂຕນີ້ຊິເປັນຕົ້ນບັກຕ້ອງເນາະ ບັກຕ້ອງມັນກໍຊິເປັນພັນເຕ້ຍເນາະ ບັກຕ້ອງໃຫຍ່ ບັກຕ້ອງກຸງເທບເລີຍ ອັນນີ້ນະ. ເບິ່ງນວນເບິ່ງໝາກພີ່ນ້ອງ ອັນນີ້ບັກຕ້ອງເດີ ເຮົາມາເບິ່ງເນາະ ເພາະວ່າເພິ່ນນັ້ນນະ ຕ້ອງການຂາຍດິນກັບເຮືອນ ຊິບໍ່ມີໃຜເນາະ ເພາະວ່າເພິ່ນມີສວນຫຼາຍບ່ອນ ອັນນີ້ເພິ່ນກໍຊິຢາກຂາຍອອກໄປ. ເບິ່ງຟົດບັກມ່ວງພີ່ນ້ອງເອີຍ ຟົດບັກມ່ວງ. ບັດຍາມມັນມີໝາກ ເຂົາຈຶ່ງຊິມາໄລ່ໃຫ້ພວກເຈົ້າເບິ່ງ. ຍ່າງເຂົ້າມາວ່າເພິ່ນມີຫຍັງແດ່ເນາະ ຢູ່ຫຼັງບ້ານເນາະ ຢູ່ຫຼັງບ້ານ ແລ້ວກໍຢູ່ສວນເພິ່ນ. ອັນນີ້ກໍຊິແມ່ນຕົ້ນຂ່າ ອັນນີ້ກໍມາຍ່າງມາ ຕົ້ນຫຍັງນີ້ ໂຕນີ້? ອາໂວຄາໂດ. ໂອ້ ໂຕນີ້ມັນຕົ້ນອາໂວຄາໂດ ເປັນດອກເຕັມ. ອັນນີ້ກໍຊິແມ່ນອັນຕົ້ນໝາກມີ້ ພີ່ນ້ອງເອີຍ. ຕົ້ນໝາກມີ້ ຂ້ອຍລະກະເສຍດາຍ ກິນໄດ້ ແຕ່ກີ້ກິນໄດ້ ດຽວນີ້ ໂອ້ຍ ຄັນມັນສຸກນີ້ ຂ້ອຍນີ້ ພຸ້ນນະພີ່ນ້ອງເອີຍ ພາມາຖ່າຍ ພາມາຄລິບ. ອັນນີ້ຊິແມ່ນຕົ້ນບັກລຳໄຍແມ່ນບໍ່ນີ້? ອັນນີ້ຕົ້ນບັກເງາະ. ໂອ້ ຕົ້ນບັກເງາະ ໂອ້ ຕົ້ນບັກເງາະ ຕົ້ນບັກເງາະ ເພິ່ນຊິມີຕົ້ນບັກເງາະ ຕົ້ນອາໂວຄາໂດ ຕົ້ນບັກຕ້ອງ. ອັນນີ້ເພິ່ນຍັງຊິບໍ່ມີຫຍັງເທື່ອເນາະ ມັນຍັງບໍ່ໄດ້ເກີດອັນດອກເກີດຫຍັງເນາະ. ບັດຢູ່ສວນເພິ່ນຢູ່ໂຕນັ້ນ ເປັນໝາກ ເປັນໝາກສີຂຽວເບິດລະພີ່ນ້ອງ. ໂຕນີ້ກຳລັງປົ່ງ ໂຕນີ້ກຳລັງປົ່ງດອກເນາະ. ບັດທີ່ສວນເຮົາໄປໂຕນັ້ນຫັ້ນແມ່ນວ່າເປັນໝາກເບິດລະເນາະ ສີຂຽວ. ອັນນີ້ກຳລັງເປັນດອກເຕັມ ຍາມເປັນໝາກເນາະ ມັນເປັນໝາກມັນສຸກ ພວກແມ່ຄ້າຊິເຂົ້າມາອັນນັ້ນ ມາຕັດເອງເລີຍພີ່ນ້ອງ ມາຕັດເອງລະເອົາໄປສັ່ງ ຕັດເອງເອົາສັ່ງ. ເຈົ້າຂອງດິນໂຕນີ້ເນາະ ເພິ່ນຢາກຂາຍເນາະ ອັນນ່າ ຈັກໄລ່ເກາະ ດິນ 9 ໄລ່ກັບເຮືອນຫຼັງໜຶ່ງເນາະ. ເຮືອນນີ້ມີຈັກຫ້ອງນອນ ຈັກຫ້ອງນ້ຳ? ມີສອງຫ້ອງນອນ ສອງຫ້ອງນ້ຳ ເປັນເຮືອນວິລາເນາະພີ່ນ້ອງເນາະ. ເພິ່ນຮ້ອງແສນປາຍເນາະ ດິນ 9 ໄລ່. ໃຜສົນໃຈຕິດຕໍ່ມາເລີຍພີ່ນ້ອງເອີຍ. ດຽວນີ້ທາງຊຸມຊົນແຖວນີ້ເພິ່ນກຳລັງພັດທະນາ ກຳລັງພັດທະນາ ແລ້ວກະທາງໄປມາກະສະດວກສະບາຍເນາະ. ອັນນີ້ເປັນສວນ ອັນນີ້ກະເປັນ ແຖວນັ້ນມັນເປັນໝາກມັງກອນເນາະ ຍັງບໍ່ໄດ້ເກີດ ຍັງບໍ່ໄດ້ນັ້ນ ກະຊິເປັນໝາກສີດາ. ເພິ່ນຊິມີບັກສີດາ ຕົ້ນໄມ້ຕົ້ນຕອກ ແຕ່ວ່າຊິເປັນທາງອັນນັ້ນເນາະ ໃຊ້ໄດ້ສອງທາງເນາະ ຟາກນີ້ກໍໄດ້ ຟາກທາງໜ້າກໍໄດ້. ຖືກຕົວເນົ່າ. ມີແຕ່ຕົ້ນບັກເງາະເນາະ. ຕົ້ນຫວາ ປະມານ 3 ລ້ານນັ້ນແຫຼະ. ແມ່ຊື້ຕົ້ນນ້ອຍໆກໍຍັງອັນ ລາວຊື້ຕົ້ນບັກມ່ວງຫັ້ນນະ ຫາກະງ່າດຽວ ລ້ານໜຶ່ງ. ເອີ ໂຕ ບໍ່ແມ່ນເດ້ ໂຕນ້ອຍຫັ້ນ 65. ໃຜ? ນ້ອງຮັກອີແມ່ນະ. ເອີ ເອົາໄກ່ກະເຈົ້າມາຂຸດມານັ້ນເອົາແຫຼະ. ຂອງຮ້ານປີ້ງໄກ່ນາກົງ ເຈົ້າຂອງຕະຫຼາດລາວນະ. ລາວຢາກໄດ້ 10 ຕົ້ນ ລາວຊິໄປໃສ່ຮ້ານອາຫານ ລາວຢູ່ວັງວຽງ. ເອີ ລ້ານ 5 ຂາຍບໍ່ໄດ້ຕົ້ນ. ໂອ້ 4 ປີແລ້ວ ລ້ານ 5. ໂອ້ຍ ລ້ານ 5 ໄປຖາມຊື້ເອົາໂລດ. ລ້ານ 3 ລ້ານ ເພິ່ນຮູ້ຈັກ ເດ້ ອັນຄື ໂອ້ຍ ນັ້ນເດ້ ຕົ້ນນັ້ນເດ້ ກໍມາປັນໃຫ້ຈັກຕົ້ນເດ້ຫັ້ນນະ ຊິຈ້າງເຂົາເຈົ້າມາຂຸດເອົາໄປນະ ໂຕນ້ອຍໆນະ. ໂອ້ຍ ເຈົ້າຄືບໍ່ປູກເປັນຕົ້ນເນາະ? ຕົ້ນລະມຸດລາວນີ້ງ່າດຽວສ່ຳນີ້ລະ. ເອີ 500,000 ຕົ້ນລະມຸດ. ອັນນີ້ເຮົາຫາກໍທຳສາວມັນ ຈັກໜ້ອຍມັນບໍ່ແລປູກ ໄປອີກພຸ້ນລະ. ກ້ວຍກໍແມ່ນບໍ່? ແມ່ນ. ສວນກ້ວຍ ແປວ່າເດັ່ນນີ້ເຮົາມີຕົ້ນໝາກອັນມັງກອນແມ່ນບໍ່? ມັງກອນ ບັກເງາະ ບັກສີດາ ເຫຼືອນັ້ນກໍຕົ້ນໄມ້ກິນໝາກແນວລະໜ້ອຍ. ເອີ ຕົ້ນໄມ້ເນາະ ເປັນບັກມ່ວງ ຕົ້ນໄມ້ແນວກິນໝາກແນວລະໜ້ອຍເນາະ ບັກຕ້ອງເນາະ ເອົາບັກຕ້ອງ. ອັນນັ້ນປ່າມັງກອນສະອອນ ພີ່ນ້ອງເອີຍ ຄັນມັນຍາມເປັນໝາກ ເດືອນໃດມັນເປັນໝາກຫັ້ນ? ເດືອນໃດມັນເປັນໝາກລູກ? ເດືອນອັນ ເດືອນ 5 ເດືອນ 5 ເດືອນ 5 ມັນເປັນໝາກເນາະ ໝາກມັງກອນເນາະ. ເດືອນ 5 ເດືອນ 6 ພີ່ນ້ອງເອີຍ ບັດຍາມເດືອນ 5 ມານີ້ ໝາກນີ້ແດງຊົ່ວ. ໄປສວນນັ້ນໄດ້ກິນໝາກບັກໃຫຍ່ ມາສວນນີ້ໄດ້ສວນກິນໝາກນ້ອຍ. ນີ້ຊຸມນີ້ມັນຕົ້ນນ້ອຍ ມັນເປັນດອກກ່ອນນີ້ນະ ຊຸມນັ້ນຫັ້ນກຳລັງກັ້ນນ້ຳ ຫ່ຽວໆ ຢູ່ຫັ້ນ. ໂອ້ ອັນນີ້ດອກ ໂອ້ ອັນນີ້ໝາກເງາະ. ຖ້າມີລົດ ອັນ ລົດຫຍັງກໍ ລົດຈົກ. ເກັບໝາກໄດ້ຂາຍໄດ້ຫຼາຍກວ່າ. ຖ້າມັນຍັງນ້ອຍມັນໂອເຄ ຖ້າມັນຕິດດິນມັນອັນນັ້ນ. ຈະປິດມາເບິ່ງເບິ່ງເຮົາ ໃຫຍ່ຢູ່ຫຼືວ່າຍັງນ້ອຍຢູ່ນະ? ສະອອນພີ່ນ້ອງ ມັນ ອັນນັ້ນມັງກອນເນາະ ບັດຍາມເປັນໝາກເຕັມ ເພິ່ນວ່າໝາກມັງກອນເຕັມເລີຍ ມີແຕ່ໝາກແດງອົວຫົວ ແດງອົວຫົວ ແດງອາຫ້າ ເຮັດກິນໄດ້ກອບເດ້. ສຸດຮອດຫັ້ນບໍ? ເອີ ສຸດຮອດຫັ້ນແລ້ວກໍໄປສົ່ງຮອດພຸ້ນເນາະ ດິນເພິ່ນ 9 ໄລ່ ເຮືອນຫຼັງໜຶ່ງ. ເພິ່ນຮ້ອງ 140,000 ໃຜຢາກໄດ້ສົນໃຈ ຕິດຕໍ່ມາຫາເດີ ພີ່ນ້ອງປ້ອງປາຍ. ໂຕນີ້ນີ້ເປັນລາແມ່ນບໍ່ນີ້? ແມ່ນ ອັນແບບວ່າມັນຕົ້ນໃຫຍ່ແລ້ວ ເອີ ມັນຕົ້ນໃຫຍ່ ມັນແກ່ແລ້ວເນາະ ມັນເຖົ້າລະວ່າຊັ້ນຊະ. ຕົ້ນໃຫຍ່ອອກດອກຊ້າ ຕົ້ນນ້ອຍອອກດອກໄວ. ໂອ້ ແປວ່າມັນຢາກຊ້າ ມັນຢາກລາ ມັນເຖົ້າແລ້ວເດ້. ຊຸມນີ້ນີ້ໄດ້ຂາຍເດືອນນັ້ນ ທ້າຍເດືອນ 6 ຕົ້ນເດືອນ 7 ນີ້ນະ. ໂອ້ ແຕ່ຢູ່ສວນຫັ້ນເດືອນ 5. ນັ້ນ ຂາຍບ່ອນນັ້ນແລ້ວມາຂາຍບ່ອນນີ້. ຊຸມນີ້ອອກດອກແລ້ວຫົດນ້ຳໄດ້ ແຕ່ຊຸມນີ້ເຮົາຍັງກັ້ນນ້ຳຢູ່ນີ້ ດອກຍັງບໍ່ອອກ. ໂອ້ ເປັນຫຍັງວ່າຊັ້ນ ເປັນຫຍັງກັ້ນນ້ຳ? ຊ່ວງນີ້ມັນລະດູອອກດອກແລ້ວເດ້. ເອີ ຄ້າຍວ່າເຮົາເຮັດໃຫ້ມັນຄຽດນະ. ໂອ້ ເຮັດໃຫ້ມັນຄຽດ ກັ້ນນ້ຳ. ໂອ້ ກັ້ນນ້ຳບໍ່ໃຫ້ມັນກິນນ້ຳ ພີ່ນ້ອງເອີຍ ຄວາມໝາຍເພິ່ນກັ້ນນ້ຳມ້ຽນ ເພິ່ນບໍ່ໃຫ້ມັນກິນນ້ຳ. ຕົ້ນນີ້ເພິ່ນກັ້ນນ້ຳ ເພິ່ນຊິບໍ່ຫົດເນາະ ເພິ່ນຊິບໍ່ຫົດ ເພິ່ນຊິບໍ່ອັນນັ້ນ ເຮັດໃຫ້ມັນຄຽດ ເພິ່ນບອກມັນບໍ່ອອກ. ໂຕນີ້ເພິ່ນກໍກັ້ນນ້ຳມ້ຽນ ເພິ່ນບໍ່ເອົານ້ຳໃຫ້ມັນກິນ. ຫຼາຍຕົ້ນເດ້ເພິ່ນກັ້ນນ້ຳມ້ຽນ ເພາະມັນບໍ່ອອກດອກ ແມ່ນບໍ່ລູກ? ແມ່ນ ເຮົາເຮັດໃຫ້ມັນອອກດອກ. ໂອ້ ເຮົາເຮັດໃຫ້ມັນບໍ່ອອກດອກ ເຮົາບໍ່ຫົດມັນແມ່ນບໍ່? ເຮົາເຮັດໃຫ້ມັນອອກດອກ. ໂອ້ ເຮັດໃຫ້ອອກດອກ ບໍ່ໃຫ້ມັນກິນນ້ຳ ເພື່ອວ່າໃຫ້ມັນອອກດອກ. ໂອ້ ເອົາຊັ້ນບ້ານເຮົາເມືອນີ້ກໍບໍ່ຕ້ອງໃຫ້ມັນກິນນ້ຳ ເຮົາບໍ່ຫົດມັນຈັກເທື່ອ. ຕາຍ ບ້ານເຮົານະ. ເອົາຕາຍ ໂອ້ຍ ເຮັດແບບຊັ້ນຊະ ບ້ານເຮົາຊະ ບໍ່ຕາຍມັບ. ໂອ້ຍ ວ່າຊິຮຽນໂມດເພິ່ນວ່າຊັ້ນ ບັດທີມາຕົກໂຕຕາຍ ຕາຍ ບັກສີດາເນົ່າເບິດ. ເອີ ໂອ້ ເຫັນບໍ່ ພວກເຈົ້າ ພວກເພິ່ນມີຮຽນກະເສດປູກຝັງມາ ເພິ່ນຮູ້ຈັກເນາະ ແມ່ນເຮົານີ້ ເປັນດອກບົນໃບ ຂ້ອຍຢາກໃຫ້ມັນໄດ້ຫຼາຍກວ່ານີ້ ດອກມັນຍາວຂະໜາດ ເອີ ແລ້ວກໍຫົດບາດນີ້ ອອກດອກເບິດ ບາດນີ້ເຮົາບໍ່ຫົດ. ມັນມີວິທີເບິ່ງ ວິທີສັງເກດຂອງມັນອີກເດ້. ເພິ່ນມີວິທີອີກເດ້ ເລື່ອງການປູກຝັງຫັ້ນນະ ເພິ່ນບໍ່ຫົດ ກະເພິ່ນຢາກໃຫ້ອັນໝາກອອກດອກເນາະ. ນີ້ ຄືຈັ່ງຊີ້ນີ້. ເອີ ນີ້ ກຽມແລ້ວນີ້ນະ. ເອີ ແຕ່ວ່າຍັງບໍ່ເບິດ ຍັງຢູ່ ຖ້າໝູນີ້ນະ. ເອີ ເປັນຫຍັງລະແບບນີ້? ຄັນມື້ໃດປູລູປີລີແດ່ກໍເລັ່ງນ້ຳເພິ່ນແລ້ວ ບັດນີ້ອອກດອກເບິດບັດນີ້. ໂອ້ ເຫັນບໍ່? ກໍມັນຫາ ຄັນຊ່ຳນີ້ນີ້ ເຮົາໄປຫົດນີ້ອອກຍອດເບິດ ເປັນຍອດ ບໍ່ເປັນດອກ. ອ້າວ ຮະ? ຕ້ອງຖາມຈັ່ງໃດຈຶ່ງຫົດ? ເຮົາກໍເລາະເບິ່ງແຫຼະ ຕົ້ນນີ້ມັນອອກຈັ່ງໃດຈັ່ງໃດຊ່ຳໃດເດ້. ເຈົ້າຂອງເພິ່ນອະທິບາຍສູ່ຟັງເລື່ອງການປູກອັນ ປູກບັກເງາະເນາະ ເພິ່ນວ່າອັນເປັນຫຍັງ ເປັນສາເຫດເປັນຫຍັງບໍ່ໃຫ້ກິນນ້ຳຫັ້ນນະ ເປັນຫຍັງເພິ່ນບໍ່ໃຫ້ຫົດນ້ຳ ເພາະວ່າເພິ່ນຢາກໃຫ້ມັນອອກດອກ ບັດເວລາອອກດອກແລ້ວໄດ້ເລັ່ງນ້ຳແມ່ນບໍ່? ແມ່ນ ອອກດອກແລ້ວກໍເລັ່ງນ້ຳເລີຍ ອອກໝາກບັດນັ້ນ. ໂອ້. ອ້າວ ມັນຜູ້ໃດຟັງແລ້ວກໍເອົາໄປຄິດກິນຕອງ ເອົາໄປໃຊ້ເດີ ເປັນປູກບັກບອກບັກໄມ້ຄືກັນ ບໍ່ແມ່ນຫາວໄດ້ຫາປູກເດ້ພີ່ນ້ອງ. ເຫັນມັນບໍ່ເປັນ ຢ່າສຸວ່າໄປເລັ່ງແຕ່ນ້ຳ ເລັ່ງແຕ່ນ້ຳ ບໍ່ແມ່ນເດີພີ່ນ້ອງເດີ ໃຫ້ເຊົາເລັ່ງນ້ຳ. ມັນອອກດອກອອກຫຍັງແລ້ວຈຶ່ງເລັ່ງນ້ຳມັນ ບັດນັ້ນນະ ເລັ່ງນ້ຳມັນກໍອອກດອກພົວລະ. ໂອ້ຍ ຕົ້ນອາໂວຄາໂດເພິ່ນກໍໄດ້. ມີຫຍັງ ມີຫຍັງລອງກອງບັດນີ້? ລອງກອງ ໝາກລອງກອງນະ ມັນເປັນພົວຄືໝາກໄຟຫັ້ນເດ ໜ່ວຍເຫຼືອງໆ ເຂົາເຈົ້າຂາຍນຳຕະຫຼາດເດ. ໂອ້ ລອງກອງ ລອງກອງ ມັງຄຸດ. ເອີ ມັງຄຸດອະຮູ້. ເບິ່ງໝາກມີ້ພີ່ນ້ອງ. ເຫັນໄໝພີ່ນ້ອງເອີຍ? ບາຍເດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ມີຫຍັງ ອັດຄລິບມາຕ້ອນມາຝາກພີ່ນ້ອງ FC ໄດ້ເບິ່ງໄດ້ຊົມກັນ. ບາຍ ພີ່ນ້ອງເບິດສູ່ຜູ້ສູ່ຄົນ ຕິດຕາມຊ່ອງແອນນາຕອນຕໍ່ໄປ.